ະວ່າເຂດສົງຄາມນີ້ຍັງເຫັນຫຼາຍບ່ອນພີ່ນ້ອງເນາະ. ເອີ ນີ້ນະ ໃຊ້ແຮງ ໃຊ້ ໃຊ້ຜັກເນົ່າທຸກຄົນ. ບາງບ່ອນ ບາງທ້ອງຖິ່ນອາດຈະເອີ້ນບໍ່ຄື ເຂົາເຈົ້າໄດ້ໃຊ້ດ້ວຍການລາກແກ່ລຸຍໄປລຸຍນີ້ທຸກຄົນ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍມາຢູ່ທີ່ບ້ານມຸກ ເມືອງບົວລະພາ ແຂວງຄຳມ່ວນນະ. ຫຼັງຈາກເຮົາເດີນທາງມາແຕ່ເທດສະບານເມືອງວິລະບູລີນະ ມາຮອດບ້ານມຸກນີ້ກະຜ່ານບ້ານປຸມລຸມນະ ເຮົາບໍ່ໄດ້ຖ່າຍທອດໃຫ້ພີ່ນ້ອງເບິ່ງເນາະ. ເປັນເມືອງບົວລະພາແລ້ວພີ່ນ້ອງ ມາຮອດແລ້ວເດີເນາະ ເທດສະບານເມືອງບົວລະພາ. ແຕ່ອັນນີ້ມັນເປັນຊົນນະບົດ ເຂດໃກ້ຊາຍແດນເມືອງວິລະບູລີ. ຫ່າງຈາກເທດສະບານເມືອງວິລະບູລີມາກະ 30 ກິໂລນະເນາະ. ນີ້ທີ່ເຮົາເຫັນນີ້ແຫຼະ ໝູ່ບ້ານນີ້ເປັນໝູ່ບ້ານຊົນເຜົ່າຜູ້ໄທພີ່ນ້ອງ ປະສົມກັບຊົນເຜົ່າບລູລາວເທິງນະເນາະ. ເສັ້ນທາງເຮົາຈະເຫັນເປັນທາງແດງທຳມະດາເນາະ ມຸ່ງໜ້າຂຶ້ນສູ່ເມືອງບົວລະພາກໍ 30 ກິໂລ ປະມານນັ້ນແຫຼະພີ່ນ້ອງ. ເຮົາກໍມາຈອດຢູ່ທີ່ໂຮມຂາມ ທີມງານມາກ່ອນ. ໂອ້ ບັນດາສາວໆເຂົາໄປແລ້ວທຸກຄົນ. ລົດມາເຂດນີ້ຝົນຕົກເລີຍທຸກຄົນເອີຍ ອຸດົມສົມບູນເລີຍເນາະ ຝົນຕົກທຸກຄົນ. ເປັນໝູ່ບ້ານທີ່ບໍ່ເຍີປານໃດນະເນາະ ເປັນໝູ່ບ້ານຫຼັງເຮືອນທີ່ເປັນໄມ້ເຍີແດ່ ເພາະວ່າເປັນຊົນເຜົ່າຜູ້ໄທເນາະ ປະສົມກັບບລູທຸກຄົນ ທີ່ເຮົາໄດ້ມາສັງເກດເຫັນເນາະ ແຕ່ລະທ້ອງຖິ່ນ. ຖືວ່າເປັນຄັ້ງທຳອິດທີ່ເຮົາໄດ້ມາທ່ຽວຊົມບັນຍາກາດ ແລະກະວິຖີຊາວບ້ານຊົນນະບົດເຂດນີ້ທີ່ຫ່າງໄກສອກຫຼີກເນາະ. ເພື່ອເຮົາຈະໄດ້ມາຮອດມາເຖິງນີ້ກະ ໂອ້ ໄກອີ່ຫຼີພີ່ນ້ອງເອີຍ ເດີນທາງເວລາແຕ່ເຊົ້າ. ຊິໄປໃສເດີ ສະບາຍດີ. ໄປນາບໍ່? ເອີ ມາແຕ່ເຮັດເຮືອນຊ່ອຍກິນ ຊ່ອຍເຂົາ. ເອີ ເຮືອນໃນບ້ານເຮົາບໍ່? ເອີ ເຮືອນອ້າຍ. ເອີ ເຮືອນພີ່ນ້ອງ. ບາຍໆ ມາແລ້ວ ມາພັກຜ່ອນບໍ່? ແລ້ວແລ້ວ. ເອີ ແລ້ວແລ້ວ. ເອີ ແລ້ວມາເຮືອນຕົວເອງບໍ່ນີ້? ເອີ ເຮືອນຕົວເອງ. ຜູ້ໄທເນາະ ຊົນເຜົ່າຜູ້ໄທເນາະ ບ້ານເຮົາ. ເອີ ມັນຮ້ອນແກ່ເຊີເນາະ. ໂອ້ ຮ້ອນ ໆ. ເອີ ຮ້ອນ ໂອ້ຍ ອາກາດຮ້ອນຫຼາຍທຸກຄົນ. ຝົນຕົກວານມື້ຊືນນີ້ໄດ໋ນີ້ເນາະ. ເອີ ມາເຫັບ ມາເຫັບຕົກ ມາເຫັບຕົກຢູ່ຫຼາຍ. ໂອ້ ເຍີຄືກັນແທ້ນີ້ເນາະ. ມາເຫັບຕົກເຊີເຮືອນລາວທຸກຄົນ. ຝົນຕົກມື້ຊືນມື້ໜຶ່ງນີ້ຊອດເລີຍຫັ້ນນະ. ໂອ້ ສັງກະສີກໍບໍ່ຢູ່ ບໍ່ຢູ່. ຄັນກະເບື້ອງກໍແຫ້ງເຕັກແລ້ວນີ້ເນາະ. ກ່ອນເຫັນແຕ່ຂ່າວເຂົາເນາະ ມາຮອດບ້ານເຮົາແລ້ວບາດນີ້. ໂອ້ ມີຈັກຫຼັງຄາບ້ານເຮົານີ້? 40 ປາຍ. 40 ປາຍຫຼັງຄາເຮືອນ. ເອີ ໂອ້ ມີ 40 ປາຍຫຼັງຄາເຮືອນ ພີ່ນ້ອງ 46 ຫຼັງຄາເນາະ ບ້ານມຸກ ເມືອງບົວລະພາ. ຕໍ່ໄປນີ້ແຫຼະ ເທົ່າບ້ານປຸມລຸມຫັ້ນ ໄປພຸ້ນແລ້ວເປັນເມືອງວິລະເນາະ. ເອີ ໂອ້ຍ ອາກາດຮ້ອນຫຼາຍເນາະ. ດຽວທ່ຽວຊົມໝູ່ບ້ານກ່ອນ. ມາແຕ່ພຸ້ນແຫຼະ ສະຫວັນນະເຂດ. ອັນນີ້ຈະເປັນເລົ້າເຂົ້າເຂົາເຈົ້ານະພີ່ນ້ອງ. ເລົ້າເຂົ້າເຂົາເຈົ້ານະ ມັນຍັງເປັນແບບດັ້ງເດີມເນາະ. ຢ່າງເຊັ່ນວ່າເຂງເຂົາເຈົ້າຍັງໃຊ້ໄມ້ຢູ່ເດ້ທຸກຄົນເນາະ. ໃສ່ເຂົ້າໃສ່ກະແຈຢ່າງດີເດ້. ແຕ່ວ່າປ່ຽນຫຼັງຄາມາເປັນສັງກະສີແລ້ວເດ້ເນາະ. ສັງເກດເບິ່ງ ໂຫ ໂສນເຂົາເຈົ້ານີ້ເຮັດດີໄດ໋ແຖວນີ້ນະ ໄດ໋ທຸກຄົນ. ໂສນປຸໄມ້ຕອກຄອກຕາເນາະ ຈະມີໄມ້ໄຜ່ລ້ຽງນ້ອງນຳໄດ໋ນີ້. ໝູ່ບ້ານເຂດນີ້ກໍເປັນໝູ່ບ້ານແຫ່ງໜຶ່ງທີ່ຕິດ ທິດຕາເວັນຕົກ ຈະຕິດກັບວິວພູເຂົາງາມທຳມະຊາດພຸ້ນພີ່ນ້ອງເນາະ. ຕາເວັນອອກຈະເປັນປ່າດົງຕຶບໜາ ອ້ອມລ້ອມດ້ວຍປ່າດົງເດ້. ອາຊີບຫຼັກໆອາດກະເຮັດໄຮ່ເຮັດສວນພີ່ນ້ອງ ໝູ່ບ້ານນີ້ເນາະ. ນີ້ເປັນສວນເຂົາເຈົ້າແຖວນີ້ລະ ສັງເກດເບິ່ງເຂົາປູກໝາກຂວິດຫຼາຍໆພີ່ນ້ອງ. ເບ້ໝາກຂວິດນີ້ເນາະ ເຂົາໄປປູກຢູ່ໄຮ່ຢູ່ສວນ ອາດຈະຄ້າຍໆກັບແຖວຊົນເຜົ່າຜູ້ໄທທາງແຂວງຄຳມ່ວນນະ ທາງບ້ານນາໂມນະ ນ້ຳກະປໍເດ້ທຸກຄົນເນາະ. ໝູ່ບ້ານນີ້ກໍເປັນໝູ່ບ້ານແຫ່ງໜຶ່ງທີ່ໜ້າທ່ຽວຊົມເນາະ. ມີປ່າ ມີພູເຂົາອ້ອມລ້ອມດ້ວຍພູເຂົາທຸກຄົນ. ພູເຂົາອ້ອມລ້ອມເລີຍນະ. ບັນຍາກາດງຽບສະຫງົບ ເຂົ້າມານີ້ຈະໄດ້ຍິນແຕ່ສຽງນົກ ໄດ້ຍິນແຕ່ສຽງນົກເດ້ທຸກຄົນ ໄດ້ຍິນແຕ່ສຽງນົກເນາະ ຮ້ອງແຊວໆຢູ່. ທຳມະຊາດບັນຍາກາດດີ ຍັງອຸດົມສົມບູນໄປດ້ວຍປ່າໄມ້ ປ່າໄມ້ນີ້ອ້ອມລ້ອມເລີຍ ໝູ່ບ້ານເຂົາເຈົ້ານີ້ເນາະ. ເຮືອນກໍເຮືອນຫຼັງໃຫຍ່ ໃນຂ້າງທາງນີ້ຈະເປັນພູເຂົາເນາະ ເຮົາແນມໄປນີ້ ແລະຈະເປັນເລົ້າເຂົາເຈົ້າອ້ອມ ເປັນເລົ້າເລ່ນສະຫຼາຍຢູ່ນະ ເຮືອນພີ່ນ້ອງໃກ້ໆນີ້ທຸກຄົນເນາະ. ສັດລ້ຽງເຂົາເຈົ້ານີ້ ບໍ່ວ່າຊິເປັນໝູ ຫຼື ອາລີກນີ້ ເຂົາເຈົ້າປ່ອຍທຳມະຊາດເລີຍທຸກຄົນ. ໄດ້ ອັນນີ້ເປັນພູມປັນຍາຂອງຊາວບ້ານ ຫຼັງຈາກຕີນລົດທີ່ມັນໃຊ້ການບໍ່ໄດ້ ເຂົາເຈົ້າເອົາມາປູກຜັກປູກຫຍ້າຄາຂີງ ເອົາໄວ້ກິນເລີຍທຸກຄົນເນາະ. ບ້ານນີ້ນີ້ເຂົາເຮັດໄຮ່ເຮັດສວນເປັນຫຼັກນີ້ ສັງເກດ ເຂົາປູກເມັ້ນ ປູກມັນຕົ້ນທຸກຄົນ. ເຂົາເຈົ້າເອົາມາຕັດຢູ່ບ້ານ ຫຼັງຈາກນັ້ນແລ້ວເຂົາກໍໄປປູກ ເຂົາເຈົ້າເອົາໄປປູກໄດ້ທຸກຄົນນີ້ໄດ້ ໄດ້ເນາະ. ອາຫານຫຼັກເຂົາເຈົ້ານັ້ນກໍຄືຜັກຂະ ຜັກເນົ່າທຸກຄົນ. ບາງບ່ອນບາງທ້ອງຖິ່ນອາດຈະເອີ້ນບໍ່ຄືດຽວເນາະ ເພິ່ນເອີ້ນໄດ້ເລີຍກໍຄອມເມັນມາໄດ້. ເປັນອາຫານຫຼັກຂອງຊາວບ້ານເຂົາເຈົ້າເດ້. ລະດູການນີ້ ຮ້ອນໆ ເດືອນ 4 ເດືອນ 5 ເດືອນ 6 ເນາະ ເຂົາຈະເກັບເອົາຕະຫຼອດມາຂໍດຽວ ເພາະວ່າມັນຫ່າງໄກສອກຫຼີກຈາກໂຕເມືອງເນາະ. ແລ້ວກະສິ່ງທີ່ທ່ານເຫັນຍໍໆນີ້ເປັນເສດສົງຄາມ ປາງສົງຄາມແຕ່ກີ້ເດ້ນີ້ ເປັນກະປາງບົມບິງທຸກຄົນ ຍັງມີໃຫ້ເຫັນຢູ່ໃນບ້ານນີ້ກະ ເຂົາເຈົ້າກະມານຳໃຊ້ເປັນປະໂຫຍດ ປູກຜັກຫຍ້າຄາຂີງ ງາມທຸກຄົນ ປູກຜັກໂບ້ນີ້ໂດຍສະເພາະເນາະ. ໂອ້ ເຮືອນຫຼັງນີ້ໃຫຍ່ຂະໜາດທຸກຄົນ ເກືອບວ່າໃຫຍ່ ແຕ່ວ່າເຮັດບໍ່ທັນແລ້ວເດ້ ເຂົາເຈົ້າກຳລັງຕິດບານນະນີ້ ຫາກະແລ້ວທຸກຄົນ. ນີ້ເປັນຫຼັງຄາເຮືອນທີ່ຍັງມຸງດ້ວຍແປ້ນ ແອ້ມດ້ວຍແປ້ນ ເຮືອນຫຼັງຄາແບບດັ້ງເດີມ ເປັນຊົນນະບົດທີ່ລຽບງ່າຍບ້ານນີ້ທຸກຄົນ. ໄປ ດົນໆຈັ່ງໄດ້ມາເຫັນເນາະ. ກະຕຸກນີ້ເຂົາເຈົ້າເອົາໄວ້ເຊີນ້ຳເດ້ນີ້ທຸກຄົນ ທີ່ເຮົາເຫັນນີ້ ຖືວ່າໃນຊົນນະບົດນີ້ ເຂົາເຈົ້າຈະໃຊ້ຕຸກນ້ຳມັນເຄື່ອງ ນ້ຳມັນລີນນີ້ເນາະ ເອົາໄວ້ເຊີນ້ຳລ້າງຄັກໆ ເຮັດໃຫ້ເກັບນ້ຳໄດ້ດົນນະ ທົນທານ. ໄດ້ ໝູ່ບ້ານເຂົາເຈົ້ານີ້ກໍເປັນໝູ່ບ້ານໜຶ່ງທີ່ງຽບສະຫງົບສຸກ ເຮົາໄດ້ມາເຫັນແຕ່ລະທ້ອງຖິ່ນຫຼາຍສິ່ງຫຼາຍຢ່າງຈະແຕກຕ່າງກັນໄດ໋ທຸກຄົນເນາະ. ເຮືອນເຂົາເຈົ້ານີ້ສ່ວນຫຼາຍຈະແອ້ມດ້ວຍແປ້ນໄດ໋ ບໍ່ມີຝາມີເຮ ສ່ວນຫຼາຍບ້ານນີ້. ລົດຈັກເຂົາເຈົ້ານີ້ໃຊ້ດ້ວຍການລາກແກ່ລຸຍໄປລຸຍນີ້ທຸກຄົນ. ໂອ້ ໂຫດເກີນນີ້ພີ່ນ້ອງ. ຍັງເຫຼືອແຕ່ຮ່າງມັນ ແຕ່ຍັງໄປໄດ້ຢູ່ເດ້ນີ້. ໂອ້ ນີ້ມາເຫັນອີກແລ້ວ ເຮືອນຫຼັງນີ້ກໍໃຫຍ່ຂະໜາດທຸກຄົນ. ໂອ້ ມະຫາເສດຖີຫຼັງໃໝ່ເລີຍນະ ຖືວ່າສອງຫຼັງທີ່ໃຫຍ່ກວ່າໝູ່ທີ່ສຸດນະ ພີ່ນ້ອງນະ. ແຕ່ສ່ວນຫຼາຍຈະມີແຕ່ເດັກນ້ອຍເຂົາເຈົ້ານະ ບໍ່ຄ່ອຍມີໃຜຢູ່ເຮືອນນະ ເພາະວ່າເຂົາເຈົ້າໄປຫາຢູ່ຫາກິນໝົດແລ້ວທຸກຄົນນະ ໄປຫາຢູ່ຫາກິນນະເນາະ. ສັງເກດເບິ່ງເຮືອນເຂົາເຈົ້າຫຼັງໃຫຍ່ແບບນີ້ ຈະມີຂັ້ນໄດຂຶ້ນສອງແຫ່ງ ທັງລຸ່ມແລ້ວກໍທັງເທິງເນາະທຸກຄົນ. ຄູ່ມື້ນີ້ບ້ານເມືອງມີການພັດທະນາ ໄມ້ເນື້ອດີທັງໝົດທຸກຄົນ ໄມ້ແດງ ໄມ້ແຂນເນາະ ແອ້ມດ້ວຍໄມ້ແຂນນະ ໃຫຍ່ ຫຼັງໃຫຍ່ຂະໜາດ. ສະບາຍດີ ປ້າ ໄດ້ລົດຖີບເນາະ. ອັນນີ້ກໍຖີບເປັນບໍ່ນີ້? ຂີ່ເປັນບໍ່? ເຈົ້ານີ້ຂີ່ເປັນແລ້ວບໍ່? ເປັນແລ້ວ. ໂອ້ ເຂົ້າໂຮງຮຽນບໍ່ຊ່ຳນີ້ລະ? ບ້ານເຮົາເຂົ້າໂຮງຮຽນແລ້ວບໍ່? ຫ້ອງຮຽນຫ້ອງເລີ ຫ້ອງ ມ.3 ປ.3. ເອີ ເກັ່ງເນາະ. ເຂົາເຈົ້າຂີ່ລົດຖີບທຸກຄົນນີ້ ຍັງຂີ່ລົດຖີບບໍ່ເກັ່ງປານເລີນະ. ອັນນີ້ເຂົາເຈົ້າຈັ່ງສາກໄດ້ເດ້ ຍັງສາກພີ່ນ້ອງ. ບ້ານນີ້ກໍເລີ່ມມີໄຟຟ້າໃຊ້ແລ້ວໄດ໋ທຸກຄົນ. ໂອ້ ເລີ່ມມີໄຟຟ້າໃຊ້ແລ້ວ ແຕ່ວ່າບໍ່ໄດ້ຄູ່ລາຄາເຮືອນເດ້ທຸກຄົນ. ບາງເຮືອນກໍມີ ບາງເຮືອນກໍບໍ່ມີນະເນາະ. ນີ້ ເຂົາເຈົ້າຂີ່ລົດຖີບໄຟຟ້ານີ້ ລົດຖີບບໍ່ໄດ້ກິນນ້ຳມັນເດ້ນີ້ທຸກຄົນ. ຊິງແບບສະບາຍສະບາຍເລີຍ. ເລົ້າເຂົ້າກໍຈະນີ້ ຢູ່ບ່ອນເລີກກໍຈະຢູ່ບ່ອນນັ້ນນະ ເລົ້າເຂົ້ານີ້ຈະແຕກຕ່າງດຽວເນາະ. ສ່ວນຫຼາຍກໍຈະສັງເກດເຫັນແບບຫາໄມ້ທີ່ທຳມະຊາດ ເຂົາເຈົ້າເອົາມານີ້ເນາະ ມານຳໃຊ້ທຸກຄົນ. ນີ້ເຂົາເຈົ້າສູງຂະໜາດພີ່ນ້ອງເອີຍເນາະ. ເປັດເຂົາເຈົ້າໄດ້ປ່ອຍເລີຍໄດ໋ທຸກຄົນ. ມາບ້ານນີ້ເຮົາຈະສັງເກດເຫັນວິວພູເຂົາທີ່ສວຍງາມ. ສະບາຍດີ. ເຂົາເອີ້ນພູເລີຍນີ້ນະ. ໄປແລ້ວພີ່ນ້ອງ. ຮະ? ພູຮັ່ງ. ເອີ້ນພູຮັ່ງພີ່ນ້ອງ. ບ້ານນີ້ມີພູຮັ່ງເດ້. ເຮົາຈະລົງມາທາງຕາເວັນຕົກນີ້ ຈະເບິ່ງທຳມະຊາດທີ່ງາມໄດ໋. ນີ້ພີ່ນ້ອງເນາະ ທີ່ສວຍສົດງົດງາມ. ເຮົາຈະແນມເຫັນປະມານກິໂລນະທຸກຄົນນະ ແຕ່ຈະມີທາງເຂົ້າດົງນີ້ເນາະ ນີ້ ມີທາງເຂົ້າດົງທຸກຄົນ. ໃນອະນາຄົດອາດຈະມີບ້ານເຮືອນຄົນນະນີ້ ເຂົາເຈົ້າປົວແປງດຸດນີ້ເນາະ ໄດ້ທຸກຄົນເດີ. ເປັນໝູ່ບ້ານທີ່ບໍ່ໃຫຍ່ປານໃດໄດ໋. ອັນນີ້ຈະເປັນຄອກໄກ່ເຂົາເຈົ້າເນາະ ທຳໂດຍໄມ້ຈາກທຳມະຊາດ ມີຂັ້ນໄດຂຶ້ນລຽບຮ້ອຍພີ່ນ້ອງ. ຄອກສັດລ້ຽງເຂົາເຈົ້າພາຍໃນບ້ານເນາະ ທີ່ເຮົາໄດ້ມາເຫັນມາເບິ່ງມາຊົມ ກໍດີໃຈທີ່ໄດ້ມານຳທີມງານເຂົາເຈົ້າເນາະ ໃຫ້ທຸກຄົນ ແລະກໍເວົ້າກັນງ່າຍ. ຜູ້ໃດມາທ່ຽວມາຊົມ ຕ້ອງມາໃນລະດູແລ້ງເດ້ໝູ່ບ້ານນີ້ ລະດູຝົນອາດຈະເຂົ້າມາບໍ່ຮອດເນາະ ເພາະວ່າຢ້ານນ້ຳສາຍຫ້ວຍແມ່ນ້ຳໄຫຼ ມັນມີສອງສາມສາຍທີ່ເຮົາຜ່ານມາແຕ່ເມືອງວິລະບູລີນະ ເຮົາໄດ້ມາຮອດມາເຖິງນີ້ເນາະ. ກໍບໍ່ຮູ້ວ່າມັນມີໄຮ່ນາຕາກ້າຫຼືບໍ່ເນາະ ແນມເບິ່ງມີແຕ່ອ້ອມລົມໂດຍປ່າດົງ ແລ້ວກະພູເຂົາ ໝູ່ບ້ານເຂົາເຈົ້ານີ້ພີ່ນ້ອງ ຍັງໂຊກດີຢູ່ທີ່ໄດ້ໄຟຟ້າແລ້ວ. ຮະ ໂອ້ ສະບາຍດີ. ໂອ້ ຮ້ອນເນາະ ຈັກໄປທາງເລີເນາະ ຕອນທ່ຽງຕອນບ່າຍເນາະ. ໂອ້ ປູກມັນຄືຊິແລ້ວແລ້ວນີ້ເນາະ ເຫັນແຕ່ຕໍມັນນີ້ ປາຍມັນ. ແລ້ວເຮັກຕາໜຶ່ງ. ເຮັດນານຳບໍ່ບ້ານເຮົານີ້? ນາເທົ່າເດີມນີ້ແຫຼະນະ. ສ່ວນຫຼາຍນະມີແຕ່ເຮັດໄຮ່ ເຮັດໄຮ່ ທາງໄຮ່. ເຮັດໄຮ່ເຮັດສວນຫຼາຍ. ປູກມັນປູກເມັນເນາະ ປູກເຂົ້ານຳເນາະ. ເຂົ້ານຳ. ນ້ຳມີຈະອັ່ງບໍ່? ເປັນເລີ່ມເປັນພູເຂົາສ່ວນຫຼາຍບໍ່? ມັນບໍ່ໄດ້ນ້ຳເລີຍ ຍາມນີ້ແຫ້ງໝົດນ້ຳອະ. ໂອ້ ຍາມເດືອນ 9 ເດືອນ 10 ພຸ້ນໄດ໋. ໂດຍ ໂອ້ ບ້ານມຸກຊ່ຳຍ້າຍອົບພະຍົບມາແຕ່ມຸກດາຫານຈັກເນາະ. ໂອ້ ເຮັດທາງເອົານ້ຳ 20 ລ້ານ ຈ້າງເຮັດທາງ. ໂອ້ 20 ລ້ານພຸ້ນ ເຖິງບໍ່? ເຖິງ. 25 ແມັດ. 25 ແມັດນະ 20 ລ້ານກີບ. 20 ລ້ານກີບ. ໄດ້ເຂົ້າບໍ່? ໄດ້ເຂົ້າ ທໍ່ເຂົ້າ ສາຍໄຟເຮົາ. ຖືວ່າໄກເທົ່າໃດ ພັດແຮງແພງເນາະ. ແຖວບ້ານເຮົາຊິບໍ່ຮອດປະມານໝື່ນປາຍ. ຊິປະມານ 8-9 ລ້ານ 7-8 ລ້ານ. ໂອ້ ແພງອີ່ຫຼີເນາະ. ແພງ 20. ໂອ້ ໄດ້ໄຟຟ້າແລ້ວບ້ານເຮົານີ້ເນາະ. ໄດ້. ສັນຍານໄດ້ບໍ່? ໄດ້ເອີຍ ສັນຍານ. ສັນຍານຫຼັກ 9 ບໍ່? ຫຼັກ 9 ຫຼັກ 7 ຫຼັກ 7. ໄດ້ຄືດຽວເນາະ. ໂອ້ ຄັກແລ້ວນີ້ ຊົນນະບົດໄກອີ່ຫຼີຍັງໄດ້ເນາະ ສັນຍານອິນເຕີເນັດສະບາຍ. ວິລະນີ້ເຂີເດ້. ເຄືອຂ່າຍວິລະນະ. ຈັ່ງໂຊກດີມາບ້ານນີ້ກໍເປັນຊົນເຜົ່າຜູ້ໄທພີ່ນ້ອງ ເວົ້າເຈີກັນງ່າຍ. ຂ້ອຍກໍຄົນຜູ້ໄທ ທາງເມືອງອາດສະພອນ. ຢາກຂາຍວິລະບໍ່? ບໍ່ຄືແລ້ວເນາະ. ໄປກ່ອນ. ນີ້ແຫຼະເປັນໝູ່ບ້ານທີ່ໄກອີ່ຫຼີຈາກຕົວເມືອງ ແຕ່ຍັງໂຊກດີເນາະ ທີ່ສັນຍານອິນເຕີເນັດມັນມາຮອດມາເຖິງໄດ້ ບ້ານນີ້ພໍໄດ້ໃຊ້ພີ່ນ້ອງ. ແລ້ວກະມີຮອດລົດຖີບໄຟຟ້າເດ້ ຖ້າວ່າເປັນຊົນເຜົ່າຜູ້ໄທແລ້ວຈະເປັນແບບນີ້ແຫຼະ ສະດວກສະບາຍ. ແຕ່ວ່າຍັງນຳໃຊ້ວັດຖຸດິບຈາກທຳມະຊາດ ຢ່າງເຊັ່ນວ່າໄມ້ ພຸງໄມ້ຟາງອີ່ຫຍັງຕ່າງໆນີ້ເນາະ. ໂອ້ ພານ້ອງໄປຊິເລີດເດ້ນີ້ ບໍ່ຮ້ອນບໍ່ເນາະ? ແດດໆ ໄດ້ພີ່ນ້ອງເອີຍເນາະ. ແຖວນີ້ນະຝົນຕົກດີທຸກຄົນ ຕົກແຕ່ຫົວປີຂະໜາດໃດ ເຮົາມາເຫັນນີ້ເນາະ. ໂອ້ ອັນນີ້ຈະເປັນນ້ຳສ້າງລວມໄດ໋ພີ່ນ້ອງ ນ້ຳສ້າງລວມ ຊື່ຊິແມ່ນນ້ຳສ້າງລວມທຸກຄົນ ນ້ຳສ້າງລວມບ້ານ. ເຮັດເພີນີ້ກໍ່ຫ້ອງນ້ຳບໍ່? ກໍ່ຫ້ອງນ້ຳ ກໍ່ຕື່ມ ກໍ່ຕື່ມ. ໂອ້ ສອງຫ້ອງເລີຍເນາະ ກໍ່ເອງເລີຍ ກໍ່ເອງ. ສາຍນ້ຳມາຊິເລີດແຖວໂຮຍບໍ່? ບໍ່ ເອົາມາແຕ່ວິລະ ເອົາມາແຕ່ວິລະ ຊື້ມາແຕ່ວິລະພຸ້ນ. ແມ່ນແຫຼະ. ໂອ້ ເພື່ອຊິຮອດ 30 ກິໂລພຸ້ນເນາະ. ພໍແຫ້ງລາວເຮັດເອງເລີຍພີ່ນ້ອງ ງາມຈັບເຈີໄດ້ສີມືແລ້ວພີ່ນ້ອງ. ນີ້ແຫຼະຄືບັນຍາກາດໃນຊົນນະບົດ ເຮົາເຂົ້າມານີ້ຈະສັງເກດເບິ່ງວ່າງຽບສະຫງົບດີເດ້ທຸກຄົນ ບໍ່ຄ່ອຍເຫັນຜູ້ຄົນຍ່າງກາຍເນາະ ເພາະວ່າອາກາດມັນຮ້ອນທຸກຄົນ ອາກາດຮ້ອນຫຼາຍເນາະ ໄດ້ ສາວໆກໍບໍ່ຄ່ອຍເຫັນເລີຍ. ບ້ານນີ້ອາດຈະມີລະເບີດຫຼາຍເນາະ ເພາະວ່າເຂດສົງຄາມນີ້ຍັງເຫັນຫຼາຍບ່ອນພີ່ນ້ອງເນາະ ຍັງເຫັນຫຼາຍໝ່ອງຫຼາຍບ່ອນນະທີ່ເຮົາໄດ້ມາເຫັນເນາະ ສັງເກດເບິ່ງ ເປັນໝູ່ບ້ານທີ່ແບບດັດແກ້ປ່ຽນແປງເປັນສະໄໝໃໝ່ໝົດແລ້ວທຸກຄົນ ໄດ້ ທີ່ເຮົາໄດ້ມາເຫັນນີ້ເນາະ ເພິ່ນກໍມີການດັດແກ້ປ່ຽນແປງໄປໝົດແລ້ວ ເຮືອນກໍຈະເປັນຫຼັງໃຫຍ່ສ່ວນຫຼາຍເດ້ ເປັນຫຼັງໃຫຍ່ມາແລ້ວ ແຕ່ຍັງມີໃຫ້ເຫັນຢູ່ເດ້ນີ້ ຊາກຕຳເຂົ້ານີ້ພີ່ນ້ອງ ຊາກຕຳເຂົ້າຍັງເຫັນຢູ່ເດ້ທຸກຄົນເນາະ ຍັງເຫັນ ຍັງມີໃຫ້ເຫັນຢູ່. ເຂົາປູກຜັກນີ້ມີແຕ່ຢູ່ແຕ່ເທິງພີ່ທຸກຄົນ ຢ້ານສັດລ້ຽງມັນຊະເນາະ ວ່າຊິເປັນໄກ່ອີ່ຫຍັງຕ່າງໆນະ ມັນຊະ ຢູ່ເທິງນະມັນບໍ່ຊະ ນີ້ ພຸ້ນກໍພຸ້ນ ຂີ້ແບ້ ຂີ້ແພະເນາະ. ໂອ້ ນີ້ຈະໄປເປັນຮ້ານຄ້ານຳເດ້ທຸກຄົນເດ້ ວ່ານີ້ກໍມີຮ້ານຄ້າເລັກໆເນາະ ທີ່ຢູ່ໄກ. ສະບາຍດີ. ໂອ້ ອາກາດຮ້ອນຫຼາຍເນາະ. ໂອ້ ເຮັດພີເລີນີ້ກັບດັກ ກັບດັກ ໃຊ້ພີເລີນີ້ນະ ໃຊ້ແຮງ ໃຊ້ ໃຊ້ແລ່ນໄປປາ. ຊື່ນົກຊື່ໜູປູປີກເນາະ. ສັດປ່າຍັງຫາຢູ່ຫາກິນໄປທຳມະຊາດບ້ານເຮົາ. ພໍໄດ້ກິນເນາະ ພໍໄດ້ກິນຢູ່. ໂອ້ ຫານໃນບ້ານເດ້ນີ້ເນາະ. ພໍໄດ້ແກ້ໄຂເນາະ ພາຍໃນບ້ານ ເຮັດກັບດັກກໍເປັນພີ່ນ້ອງ. ບ້ານນີ້ນີ້ຍັງມີຕົ້ນໄມ້ໃຫຍ່ ຕົ້ນໄມ້ໃຫຍ່ອ້ອມລ້ອມເດ້ ຕົ້ນຢາງ ຕົ້ນແຄນທຸກຄົນ ອ້ອມລ້ອມເດ້ ທີ່ປ່າໄມ້ຍັງອຸດົມສົມບູນບ້ານນີ້ເນາະ. ແລ້ວກໍພູເຂົາ ຖືວ່າທຳມະຊາດນີ້ ເພິ່ນເລີຍຢາກເບິ່ງທຳມະຊາດ ຫຼືວ່າປ່າໄມ້ທີ່ຍັງຄົງອຸດົມສົມບູນນະ ຖືວ່າບ້ານມຸກເນາະ. ໄປທຸກຄົນ ປ່າໄມ້ທີ່ຍັງຄົງອຸດົມສົມບູນ ຄືບ້ານນີ້ທຸກຄົນ ທີ່ເຮົາແນມເຫັນນີ້ ໄມ້ແຄນ ໄມ້ແຄນທອງເນາະ ຫຼືວ່າໄມ້ຫຍັງຕ່າງໆນະ ໂກະຕົ້ນບັກໃຫຍ່ບັກໃຫຍ່ທຸກຄົນ. ທັງນັ້ນແຫຼະ ຊິບໍ່ແປກເນາະ ທີ່ເຮົາເຫັນເຮືອນຊານລ້ານແປ ເຂົາເຈົ້ານະເປັນເຮືອນໄມ້ຫຼາຍເນາະ ເພາະວ່າໄມ້ຍັງຫຼາຍທຸກຄົນ. ເຮົາມາເບິ່ງທາງຂ້າງທຸກຄົນ ຄິດວ່າມັນນ້ອຍເດ້ ເລົ້າເຂົ້າເຂົາເຈົ້ານີ້ ຕໍ່ສາມຫ້ອງເລີຍທຸກຄົນ ຕໍ່ສາມຫ້ອງອອກມາເລີຍໄດ໋. ໂອ້ ຖືວ່າໃຫຍ່ອະລັງການຂະໜາດເນາະ. ນີ້ແຫຼະຄືບັນຍາກາດພາຍໃນບ້ານເຂົາເຈົ້ານະ ງຽບສະຫງົບ ຜູ້ຄົນສ່ວນຫຼາຍຈະມີແຕ່ເດັກນ້ອຍເຂົາເຈົ້າເນາະ ເລາະຫຼິ້ນແຊວໆຢູ່ ຖີບລົດຖີບ ບາງຜູ້ໃດຜູ້ມີນີ້ກະຂີ່ລົດຖີບໄຟຟ້ານະ. ໂອ້ ແພງເດ້ທຸກຄົນ 6-7 ລ້ານພຸ້ນເດ້ ລົດຖີບໄຟຟ້ານະ ແພງໄດ໋ເນາະ. ບັນຍາກາດງຽບສະຫງົບ ເຂົ້າບ້ານນີ້ຈະໄດ້ຍິນແຕ່ສຽງນົກມັນຮ້ອງ ນົກນ້ອຍ ນົກອີ່ຫຍັງຕ່າງໆໄດ໋. ອາຊີບຫຼັກໆເຂົາເຈົ້າກໍຄືການປູກເມັນ ປູກເມັນຕົ້ນ ເຮັດໄຮ່ເປັນຫຼັກທຸກຄົນ ຫາຢູ່ຫາກິນໄປທຳມະຊາດ ຍັງເຮັດກັບດັກ ກັບດັກນົກ ກັບດັກໜູ ກັບດັກສັດ ແລ່ນອີ່ຫຍັງຕ່າງໆ ໄດ໋ ທີ່ເຮົາເຫັນ ສັງເກດເບິ່ງເນາະ ກໍຍັງມີໃຫ້ເຫັນພີ່ນ້ອງ. ມານີ້ກໍແດດ ບ່າຍໂມງປາຍກວ່າໆ 2 ໂມງນະ ທີ່ເຮົາມາເດີນທາງມາຮອດບ້ານເຂົາເຈົ້າ ແລະ ບໍ່ຮູ້ວ່າຊິໄປນອນໃສ ທີມງານ ອີງຕາມທີມງານເພິ່ນເນາະ ເຂົາກໍມາຄັ້ງທຳອິດເລີຍທຸກຄົນ. ໂຕນີ້ນີ້ທີ່ເຂົາເຈົ້າຊ້ອມຮຽບຮ້ອຍແລ້ວນະທຸກຄົນນະ ເອົາໄປປູກໝົດແລ້ວ ຍັງແຕ່ໂຕນີ້ນີ້ທຸກຄົນ. ບ້ານນີ້ນະ ເຮົາເຂົ້າມານີ້ເຫັນລົດໄຖເດ້ພີ່ນ້ອງ ບາງເຮືອນກໍໄດ້ລົດໄຖ ແລ້ວກໍໄດ້ຫ້ອງນ້ຳ. ສະບາຍດີ. ໂອ້ ມີສັນຍານບໍ່ບ້ານເຮົານີ້? ບໍ່ມີ. ບໍ່ມີ. ມີແຕ່ເປັນບາງບ່ອນຊື່ບໍ່? ແມ່ນລະ. ບາງບ່ອນກໍໄດ້ ບາງບ່ອນກໍບໍ່ໄດ້. ໂອ້ ບາງເທື່ອກໍເບິ່ງໂຕມັນຄ້າງໄວ້ຊື່ເນາະ. ກິນພີເລີນະບໍ່? ຮະ ໄດ້ພີເລີກິນ ກິນເຂົ້າບໍ່? ໂອ້ ເຂົາເຈົ້າມາແຕ່ໄຮ່ແຕ່ສວນເລີຍທຸກຄົນ ບໍ່ຮູ້ວ່າໄດ້ອີ່ຫຍັງນັ້ນເນາະ. ເຖິງຊິຢູ່ໄກແຕ່ກະງຽບສະຫງົບສຸກ ຢູ່ເຢັນເປັນສຸກໄດ໋ ມາບ້ານນີ້ທຸກຄົນເອີຍ. ຮະ ແລະບ້ານນີ້ນະ ບໍ່ເຫັນເຂົາເຈົ້າຕຳເຂົ້າແລ້ວໄດ໋ທຸກຄົນ. ມາເຮົາມາອາດຈະໄດ້ຍິນສຽງບຶນໆໆຢູ່ນະ ເຂົາສີເຂົ້າທຸກຄົນເອີຍ. ເຂົາສີເຂົ້າແລ້ວຢູ່ພີ້ພີ່ນ້ອງເອີຍ. ສີເຂົ້ານີ້ເປົ່າຊອບເທົ່າເລີຢູ່ພີ້ບໍ່? ສີ ເຂົາເອົາແຕ່ຫ້ຳ. ເຂົາເອົາແຕ່ຫ້ຳແລ້ວບໍ່ໄດ້ເສຍເງິນ. ໂອ້ ແນວນັ້ນເລີຍ. ແມ່ນ. ຄັນຈະໄດ້ເຂົ້າຕ້ອງໄດ້ຊື້ຫ້ຳຕ່າງຫາກ. ຄັນຈະໄດ້ຫ້ຳມານະ ຊື້ຫ້ຳຕ່າງຫາກເນາະ. ເຂົາເອົາແຕ່ເຂົ້າແລ້ວສີຟຣີເລີຍ. ສີຟຣີ. ໂອ້ ໄດ້ພີ່ນ້ອງເອີຍ. ບໍ່ຮູ້ວ່າເທົ່າເລີນະ ບໍ່ເຄີຍເອົາເພິ່ນວ່າ ພີ່ນ້ອງເອີຍ. ສ່ວນຫຼາຍກໍເຮັດດ້ວຍໄມ້ໝົດພີ່ນ້ອງເອີຍ ໃຊ້ດ້ວຍຕະປູຕອກໄດ໋. ນີ້ແຫຼະບ້ານເຮົາ ບ້ານນອກຄອກນາ ເສັ້ນທາງກໍຍັງເປັນແບບດັ້ງເດີມ. ຖ້າເຮົາໄດ້ມາເຫັນມາເບິ່ງມາຊົມເນາະ ຖ້າໄດ້ມາສຳຜັດຕົວຈິງແລ້ວແບບນີ້ແຫຼະ ເຮົາໄດ້ຍ່າງມາເຫັນເນາະ ວ່າແລ້ວບ້ານເມືອງມີການພັດທະນານີ້ ໄດ້ມີຊັ້ນຂຶ້ນເລີກະເຮັດເຮືອນເມີພີ່ນ້ອງເອີຍ. ເຮ ຕິດກັບປ່າດົງເລີຍ ບ້ານເຂົາເຈົ້ານີ້ ທາງເລີກອ້ອມເລີຍ ຍັງທໍ່ເສັ້ນທາງນະ ທີ່ເຮົາບໍ່ເຫັນ. ໂອ້ ມັນຮ້ອນເນາະ. ສະບາຍດີ. ມັນຮ້ອນ. ໂອ້ ເຮັດເຮືອນໃໝ່ໄດ໋ນີ້ເນາະ. ກຳລັງເຮັດພໍດີແຫຼະ ຕ້ອນຮັບໜ້າຝົນເລີຍຈັກໜ່ອຍ. ຝົນຮອດ. ຝົນເອັດໝົດເລີຍນີ້. ຝົນເອັດ. ເຫັບຕົກ. ໂອ້ ເຫັບຕົກຊອດເຊີຍເນາະນີ້ເນາະ. ຊອດເອີຍ ມາງຈະກໍມຸງ. ໂອ້ຍ ເຂົາກໍປ່ຽນບ້ານເນີນີ້. ຫາກຄືຊິບໍ່ເຍີຊ້ຳ ມັນຢູ່ວຽງຈັນ ມັນລົງຄືເຂົາເວົ້າເນາະ. ກໍລຸກນັ້ນໜ້ອຍໜຶ່ງ ຊ້ຳລຳພາວ ຊ້ຳຄໍແຫນ. ຊ້ຳຄໍແຫນຄືກັນ. ໂອ້ ເຮືອນຫຼັງນັ້ນ ກະປ້ອງກະປົກກະປົງບັກຫຼາຍໆ. ອັນນີ້ກໍກະປົກກະປົກ. ອັນນີ້ກໍຄືກັນ ແຕ່ຂ້ອຍປ່ຽນມື້ວານນີ້ນີ້. ຫາກະປ່ຽນມື້. ໂອ້ ປ່ຽນຢ້ານຝົນລົງກຳລັງນີ້ເດ້. ອັນນີ້ກໍປ່ຽນ ກະເບື້ອງກໍໂຮງເບິດມື້ນັ້ນ ປ່ຽນມາອີກ. ປ່ຽນມື້ອີກ. ໂອ້ ອັນຕະລາຍເນາະ. ອັນຕະລາຍ. ທາງນີ້ກໍລຳບາກຄືກັນເດີພີ່ນ້ອງເນາະ. ທາງບ້ານມຸກ ເມືອງບົວລະພາ ແຂວງຄຳມ່ວນ ທີ່ເຮົາເຫັນ ກໍຫຼາຍຫຼັງຄາເຕີບທີ່ໄດ້ຮັບຜົນກະທົບເນາະ. ໄດ້ກັບໄປຊື້ຢູ່ໃສນີ້ ເມືອງວິລະບໍ່ ຫຼືເມືອງບົວລະພາ? ວິລະ ວິລະອັນນີ້. ໂອ້ ເມືອງວິລະນີ້ຈະຄືກວ່າເມືອງບົວລະພາບໍ່ນີ້? ເຮົາບໍ່ທັນໄດ້ເຄີຍໄປຈັກເທື່ອເມືອງບົວລະພານີ້. ຄັນນີ້ຊິບໍ່ໄກປານໃດນີ້ 20 ປາຍກິໂລ 30 ນີ້ແຫຼະ. ບໍ່ໄດ້ປູກມັນຕົ້ນບໍ່ຍາມນີ້ ແລ້ວແຫຼະ? ປູກຍັງອະ ໄດ້ແລ້ວ. ຝົນຫາກະຕົກ. ຝົນຫາກະຕົກ ຄັນປູກກ່ອນແລ້ວມັນຕາຍບໍ່? ຕາຍ. ຕາຍທັງຄວາຍເຕະ ງົວເຕະ. ຄວາຍເຕະ ງົວເຕະ. ບໍ່ໄດ້ເຮັດໂຮບໍ່ຊະແຖວນີ້ນະ? ບໍ່ໄດ້. ບໍ່ໄດ້ເຮັດໂຮ ມັນກະເຕະຖິ້ມໝົດແລ້ວເຮີ້ຍ. ເຮັດເພື່ອເຮັດຂອງຫຼິ້ນໃຫ້ລູກໃຫ້ຫຼານຫັ້ນນະ. ເຮັດເອງແຫຼະເຮືອນນີ້ເນາະ? ຈ້າງເຂົາ. ຈ້າງເຂົາ. ເປັນເຮັດເອງ. ບໍ່ເປັນເຮັດເອງເນາະ. ຈ້າງເຂົາ ຈ້າງຊາວບ້ານນີ້ບໍ່? ເທົ່າໃດຊ່ຳນີ້ນະ? ມຸງຊື່ໆ 2 ລ້ານ 5. ເອີ ມຸງຊື່ໆ ພີ່ນ້ອງ 2 ລ້ານ 5 ມຸງແລ້ວ ພໍດີຝົນມາຊອດໄຫຼ. ຍັງບໍ່ແລ້ວ ບໍ່ທັນນະ. ເອີ ຄັນມັນແລ້ວໝົດ ພໍດີມັນຊອດນະເນາະ. ໜ້າອຸກໃຈເດ້ ເຮືອນເຮົາກໍມຸງກະເບື້ອງຄືກັນ ຄັນມັນນຳມາຄືເຈົ້າເວົ້າໝົດແທ້ໆເລີຍ. ໝົດເດີ. ມັນຮ້ອນເນາະ ຈັກຊິຫາກິນທາງເລີ ບ້ານເຮົານີ້ ໄປຫາເກັບຜັກບໍ່? ນ້ຳກໍບໍ່ໄດ້. ນ້ຳກໍບໍ່ໄດ້ບໍ່ນີ້ນະ? ເອີ ກິນນ້ຳສ້າງ. ກິນນ້ຳສ້າງ ໄປຕັກເອີໃສ? ແຕ່ພຸ້ນນະ ເຂົາຂຸດແຕ່. ເອີ ຍັງກິນນ້ຳສ້າງທຳມະຊາດ. ເອີ. ຢູ່ໃນປ່າພຸ້ນເນາະ ປ່າດົງພຸ້ນ. ບໍ່ມີສາຍໂຮຍບໍ່ລົງລຸ່ມນີ້? ບໍ່ມີ ມັນຫ້ວຍແລ້ງ. ເອີ ມັນແຫ້ງແລ້ວ. ເດືອນ 10 ເດືອນ 9 ເດືອນ 10 ພຸ້ນແຫຼະ ມັນອອກນະ. ເດືອນ 9 ເດືອນ 10 ພຸ້ນ. ເພື່ອຊິໄດ້ເນາະ ບັດຖັງພັດຄືເນາະ 20 ລ້ານ 25 ແມັດ. ເອີ 20 ລ້ານ. ແຫ້ງອີ່ຫຼີຢູ່ພີ້ເນາະ. ແຫ້ງແລ້ວ. ເຂົາໄດ້ເງິນຈະທັກເນາະ ໄດ້ໃຫ້ ບໍ່ໄດ້ເງິນ. ມີໄດ້ເງິນເຮັດແນວເລີຊະເນາະ ໃຊ້ນຳເຂົາບໍ່ໄດ້ບໍ່? ບໍ່. ເອີ ຄັນຜັກຄະເລີຍຂໍເກັບນຳກັນກໍໄດ້ຢູ່. ຄັນນຳເລີຍມີໄດ້. ເອີ ອາຫານຫຼັກເລີຍຜັກຄະນີ້ເນາະ. ບ້ານເຮົານີ້ ຍາມນີ້ຫັ້ນນະ ຈັກຊິຫາກິນຫຍັງເນາະ ຝົນຕົກໄປນີ້ເຕັມເລີຍ ໄປຫາການເຂດການຫຍັງໄປນັ້ນເນາະ. ເຂດກໍມັນບໍ່ມີໃນແຖວນີ້ນະ. ບໍ່ຈະມີເນາະ ມັນບໍ່ມີໄຮ່ນາບໍ່ຊະ? ບໍ່ມີໄຮ່ ບໍ່ມີນາ. ເອີ ສ່ວນຫຼາຍບໍ່ມີນາ ມີແຕ່ໄຮ່. ມີແຕ່ໄຮ່. ໂອ້ ຈະພໍນ້ຳບໍ່ຈະອັ່ງ ເຂົາວ່າເນາະ. ມັນເປັນພູເຂົາເດ້. ເປັນພູເຂົາ. ເອີ ອາໄສແຕ່ເຮັດໄຮ່ປູກເມັນນັ້ນແຫຼະເນາະ ປູກເມັນຕົ້ນ. ປູກມັນຕົ້ນ. ເອີ ມີຮ້ານຄ້າຮ້ານໜຶ່ງ ທຸກຄົນ ພໍດີລໍເດັກນ້ອຍໄປຊື້ຂະໜົມ. ສາມຮ້ານບໍ່? 40 ປາຍຫຼັງຄາໄດ້. ເອີ ເອີ ຢ້ານວ່ານະ ຂ້ອຍເຫັນແຕ່ຮ້ານດຽວ ມັນຂ້ອຍເລາະບໍ່ທົ່ວຊະ. ເອີ ຫັ້ນນະ ທຸກຄົນ ປ່ອງກະປຸກກະປົງຢູ່ຫັ້ນນະ ມາເອັບ ມາເຫັບນະ ເຫັດນະ ມາເຫັບຕົກ ຝົນຕົກ ມື້ຊືນມື້ໜຶ່ງນະ ມັນເຫັດ ໂອ້ຍ. ຂ້າງນີ້ລາວຖ່າຍໝົດແລ້ວນະທຸກຄົນ ຂ້າງທາງບ່ອນນອນລາວນີ້ເນາະ ຂ້າງນີ້ນີ້ຖ່າຍບໍ່ເບິດນີ້ ລອງແລ້ວຖ່າຍ ບໍ່ໄດ້ຖ່າຍທຸກຄົນ. ໂອ້ ຈົນບູມເຂົານະ ມະຊ່ຳແຫນນີ້ບໍ່ຊ່ຳຂາຊ່ຳກຳປັ້ນນະທຸກຄົນ ພໍດີແກ້ໄຂຍາກ. ເອີ ຈັກເຮັດແນວເລີເນາະ ເມື່ອມັນເກີດເຫດການແບບນີ້ນະ ເກືອບວ່າຄູ່ຫຼັງຄາເຮືອນນະທຸກຄົນນະ ບູມບີມໄປເບິດ ສັງກະສີກໍໄດ້ເນາະ ຄັນກະເບື້ອງນີ້ລຸເລີຍທຸກຄົນ. ເອີ ການສຶກສາຮຽນຮູ້ຂອງບ້ານມຸກເນາະ ເມືອງບົວລະພາ ແຂວງຄຳມ່ວນ ກໍຊິມີຊ່ຳນີ້ນະ. ດຽວ EP ໜ້າຕໍ່ໄປ ພີ່ນ້ອງເອີຍ ຕິດຕາມ EP ຕໍ່ໄປ. ຂໍຂອບໃຈຫຼາຍໆເນາະ.